ຂ້ອຍເວົ້າແທ້ ຄັນເຈົ້າປະກັບຄຳພາຫັ້ນ ເຈົ້າຊິເອົາເທົ່າໃດ? ເຈົ້າຊິເອົາຈັກລ້ານ? 50 ລ້ານບໍ່? ຊິໂອນໃຫ້ດຽວນີ້ນີ້. ຈະແມ່ນຈະໜ້າບໍ່ອາຍເນາະ ເມຍເຂົາບໍ່ທັນຕາຍຍັງມາຂໍຊື້ຜົວເຂົາ. ມັນແຊບແຮງແທ້ບໍ່ ອັນກິນຜົວໝູ່ຫັ້ນ? ຈັກແຊບບໍ່ແຊບແຫຼະ ຂ້ອຍມັກ ໄດ້ກິນຜົວເຂົາແລ້ວມັນແຊບມັນນົວ ແຕ່ວ່າ. ຄຳພາ ເຈົ້າຊິໄປໃສມື້ນີ້? ໂອ້ຍ ວ່າຊິໄປຊື້ເຄື່ອງໃຫ້ຫົວໜ້າຢູ່ຮ້ານຮຸ່ງຈະເລີນ. ໄປສາຂາເມືອງໂພນທອງບໍ່ ຫຼືວ່າໄປສາຂາຫຼັກ 8 ຫົວແຊ? ໂອ້ຍ ໄປສາຂາເມືອງໂພນທອງພຸ້ນ. ເວົ້າແລ້ວກໍຊິໄປເລີຍເດ້ນີ້. ແລ້ວວຽກລະມາເລີຍເດີເຮີ້ຍ ຂ້ອຍຊິຖ້າກິນເຂົ້າ. ເອີ ແລ້ວວຽກແລ້ວຂ້ອຍຊິຟ້າວມາ. ສະບາຍດີ. ສະບາຍດີ. ລູກຄ້າສົນໃຈສິນຄ້າຕົວໃດເດ້? ໂອ້ຍ ຂ້ອຍເປັນຕົວແທນມາຈາກບ້ານພັກໄກ່ນ້ອຍ ນັດກັບຫົວໜ້າສາຂາເຈົ້າໄວ້ແລ້ວ. ແມ່ນບໍ່ເຈົ້າ? ແມ່ນ. ໂອ້ ຊັ້ນເຊີນເຂົ້າໄປເລີຍ. ອັນຫົວໜ້າ ອ້າຍເພິ່ນເປັນຕົວແທນມາຈາກບ້ານພັກໄກ່ນ້ອຍ ຫົວໜ້າໄດ້ນັດໄວ້ບໍ່ເດ້? ໂອ້ ແມ່ນແລ້ວ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຊີນນັ່ງເດີ. ຄຳພາບໍ່ນີ້? ອ້າວ ກຸ້ງບໍ? ແມ່ນ. ບໍ່ເຫັນກັນຫຼາຍປີ ເປັນເຈົ້າຂອງບ້ານພັກລະບໍ່ນີ້? ໂອ້ຍ ເປັນລູກນ້ອງເຂົານີ້ແຫຼະ ມາຊື້ເຄື່ອງໃຫ້ເຂົາ. ບໍ່ເຫັນກັນຫຼາຍປີ ເປັນຫົວໜ້າຫົວຕາ ຮັ່ງມີດີໄດ້ແນ່ເນາະ. ກະບໍ່ປະໝາດ ກະພໍໄດ້ໃຊ້ຢູ່ເງິນຄຳຫັ້ນ. ວ່າແຕ່ເຈົ້າຫັ້ນສ້າງຄອບຄົວໄດ້ບໍ່? ຍັງແລ້ວ ຍັງຖ້າເອົາເຈົ້າຢູ່. ເຈົ້າເດ ສ້າງຄອບຄົວລະບໍ່? ເຮົາບໍ? ສ້າງຄອບຄົວລະເດ. ຫັ້ນເດ ເອົາເມຍປະຂ້ອຍອີກ. ຂ້ອຍລະແອບຮັກເຈົ້າແຕ່ຄາວຮຽນນຳກັນພຸ້ນ. ຂອງແນວບໍ່ບອກແຕ່ກີ້ ຄັນຊັ້ນຂ້ອຍກໍເອົາເຈົ້າແລ້ວ. ເອົາຕອນນີ້ກໍໄດ້. ເອົາຈັ່ງໃດ? ຂ້ອຍມີເມຍແລ້ວ. ມີເມຍແລ້ວ ຂ້ອຍກໍບໍ່ຕີໃດ໋. ໂອ້ຍ ສະມາເວົ້າຂ້ອຍຄັນແຂ້ວແທ້ເດ. ໄປ ພາຂ້ອຍໄປເບິ່ງສິນຄ້າພຸ້ນ ຈັກໜ່ອຍຂ້ອຍເອົາເຈົ້າອີ່ຫຼີໃດ໋. ເອົາອີ່ຫຼີກໍແຮ່ງດີແລ້ວ. ໄປ ຊິໄປພາເບິ່ງສິນຄ້າ. ເສື້ອມີແຕ່ໂຕງາມໆເນາະ ກຸ້ງເນາະ. ແມ່ນ ແຕ່ວ່າຊິແນະນຳເສື້ອຮຸ່ງຈະເລີນພຸ້ນເດີ ນຳເຂົ້າຈາກປະເທດໄທ. ມັນເປັນເສື້ອສູນຍາກາດ ເປັນເສື້ອຢາງພາລາປົນສະປຣິງພັອກເກັດ ສະດວກສະບາຍໃນການຂົນສົ່ງ. ໂອ້ ຄັນຊັ້ນເອົາ 50 ຊຸດເດີ. ໂອ້ 50 ຊຸດ ພໍດີມັນຖືກຢູ່ 100 ຜືນເນາະ. ໂອ້ ເສື້ອນຸ່ມໆແບບນີ້ ຢາກໃຊ້ງານຮ່ວມກັບເຈົ້າເດ້. ໂອ້ຍ ເຈົ້າຫັ້ນເວົ້າໄປເລີຍ ຂ້ອຍຍັງຄຶດຢູ່ນີ້. ອັນນີ້ນີ້ແມ່ນຕູ້ຮຸ່ງຈະເລີນ ເປັນຕູ້ເສື້ອຜ້າສາມປະຕູ ສາມາດຖອດເປັນຊິ້ນສ່ວນ ແລະ ປະກອບຄືນໃໝ່ໄດ້. ຫ້ວຍ ຄັກແນ່ເນາະແນວນີ້. ແມ່ນ ສະດວກສະບາຍໃນການຂົນສົ່ງ ເຖິງສະຖານທີ່ຊິຄັບແຄບປານໃດກໍສາມາດເອົາເຂົ້າໄປໄດ້ ເພາະວ່າມັນຖອດຊິ້ນສ່ວນໄດ້. ຄັນຊັ້ນເອົາແບບນີ້ 100 ໜ່ວຍ ເພາະວ່າສັ່ງເສື້ອແລ້ວ 50 ຊຸດ. ບັດຄົນຂາຍເດ ບໍ່ເອົາບໍ່? ກໍຢາກໄດ້ຢູ່ໃດ໋. ໃສ ຂໍເບີແດ່ຕິ. ອ່ະ ກົດເຂົ້າເບີເຈົ້າໂລດ. ອ່ະ ໄດ້ແລ້ວ. ເອົາເບີໄປແລ້ວໂທຫາແດ່ໃດ໋. ເອີນາ ມື້ແລງຂ້ອຍຊິໂທຫາ. ເຮີ້ຍ ວຽກເຈົ້າຫຼາຍບໍ່ຊ່ວງນີ້? ກໍຫຼາຍໄດ໋ວຽກຊ່ວງນີ້. ເອົ້າ ໃຜໂທມານີ້? ອາໂຫຼ ຮາໂຫຼ ຄຳພາບໍ? ແມ່ນ ຄຳພານີ້ແຫຼະ. ຢູ່ເຮືອນບໍ່? ຂ້ອຍວ່າຂ້ອຍຊິໄປສົ່ງສິນຄ້າຢູ່ແຖວເຮືອນເຈົ້າ ແລ້ວຂ້ອຍຊິເຂົ້າໄປແວ່ເຈົ້າ ໄປຫຼິ້ນນຳເຈົ້າເລີຍ. ຊິເປັນຫຍັງ? ເຂົ້າມາຫຼິ້ນໂລດແຫຼະ. ແລ້ວຂ້ອຍວ່າຂ້ອຍຊິຊວນເຈົ້າໄປຫຼິ້ນ ໄປຫາຮ້ອງເພງເລີຍມື້ແລງ. ໂອ້ຍ ເຈົ້າກໍຊິຢ້ານເມຍປານນັ້ນພຸ້ນບໍ? ເຈົ້າຊິອ້າງຈັ່ງໃດກໍອ້າງ ເຈົ້າຊິຕົວະຈັ່ງໃດກໍຕົວະຕິ. ໂອເຄ ໂອເຄ. ເອີ ຄັນຊັ້ນຂ້ອຍແລ້ວວຽກແລ້ວຂ້ອຍຊິໄປຮັບເຈົ້າເລີຍເດີ. ໂອເຄ ໂອເຄ ຊິສົ່ງໂລເຄຊັນໃຫ້ ເຈົ້າເຂົ້າມາຕາມຫັ້ນເດີ. ແມ່ນໃຜໂທມາຄຳພາ? ໂອ້ຍ ສາວກຸ້ງໝູ່ເກົ່າຂ້ອຍ ແຕ່ຄາວຮຽນນຳກັນ ເພິ່ນຊິເຂົ້າມາຫຼິ້ນນຳ ແລ້ວຊິມາຮັບຂ້ອຍໄປງານລ້ຽງລຸ້ນເລີຍ. ບໍ່ແມ່ນຜູ້ສາວເຈົ້າບໍ? ບໍ່ໜາ ໝູ່ກັນ. ຢ່າໃຫ້ຮູ້ເດີວ່າຜູ້ສາວເຈົ້າ ຄັນຊັ້ນເຈັບ. ໂອ້ຍ ເວົ້າໄປເດີເຈົ້າ. ເຂົ້າມາໃນພີ່ກຸ້ງ. ໂອ້ຍ ຊ້ຳຊິຫາເຮືອນເຫັນ. ນັ່ງເສື່ອເດີ ແລ້ວເຮືອນຢາກຄັບແຄບແດ່. ບໍ່ເປັນຫຍັງ ບໍ່ເປັນຫຍັງ. ສະບາຍດີ. ສະບາຍດີ. ໂສກະຖ້າໂລດເດີ ຂ້ອຍເຂົ້າຫ້ອງນ້ຳກ່ອນຄາວໜຶ່ງ. ຄັບແຄບແທ້ເດ້. ເອົາ ກິນນ້ຳເຢັນໆກ່ອນ. ສະອາດຢູ່ບໍ່ນ້ຳນີ້? ສະອາດຢູ່ດອກແມ່ສ່ຽວ ນ້ຳຝົນຢ່າງດີ. ຂ້ອຍບໍ່ກ້າກິນດອກ ຂ້ອຍຢ້ານເຈັບທ້ອງ. ຄັບແຄບອີ່ຫຼີເນາະ ເຮືອນເຈົ້າ. ເຮັດຈັ່ງໃດແມ່ສ່ຽວ ເຮົາທຸກເຮົາຍາກນີ້ແລ້ວ ບໍ່ມີປັນຍາເຮັດເຮືອນຫຼັງງາມຄືເຂົາ. ຈັ່ງໃດວະ ຄຳພາຈຶ່ງທົນຢູ່ກັບເຈົ້າໄດ້? ຄັນຂ້ອຍນີ້ຢູ່ບໍ່ໄດ້ອີ່ຫຼີໃດ໋. ແຕ່ອີ່ຕົນຄຳພາເນາະ ຢູ່ທຸກຢູ່ຍາກເອົາແທ້ໆ. ໂອ້ຍ ກໍຢູ່ສົມທຸກສົມຍາກນີ້ແຫຼະ ກຳລັງສ້າງເນື້ອສ້າງຕົວ. ກະຈອກເນາະ ຮ້ອນກໍພໍຮ້ອນ. ຄັນຂ້ອຍເປັນເມຍຄຳພານີ້ ຂ້ອຍບໍ່ພາໃຫ້ຄຳພາອັນທຸກຍາກຈັ່ງຊີ້ດອກ. ໂອ້ຍ ໂສກັນອີ່ຫຍັງເດ້ສອງສາວ. ແລ້ວລະບໍ່ຄຳພາ? ແລ້ວລະເດ້ ໄປຕິໄປເດ້ໄປ. ຈະແມ່ນເຫຼືອໃຈນຳສະພາບໂຕນີ້ເດ້. ຄຳພາ ຈັ່ງໃດເຈົ້າຈຶ່ງຢູ່ນຳລາວໄດ້? ຢູ່ທຸກຢູ່ຍາກແບບນີ້ ເຈົ້າບໍ່ບຸນໝັດບໍ່? ເຮັດຈັ່ງໃດ ຂອງແນວຂ້ອຍບໍ່ມີ. ມາຢູ່ນຳຂ້ອຍນີ້ ຂ້ອຍຊິພາເຈົ້າຮັ່ງເຈົ້າມີ. ໂອ້ຍ ຂ້ອຍກໍບໍ່ຊ່າງຊິວ່າແຫຼະ. ປະໂລດນະ ລູກເຕົ້າເຈົ້າກໍບໍ່ທັນມີນຳກັນ. ປະລາວແລ້ວມາເອົາຂ້ອຍນີ້ ຂ້ອຍຊິເຮັດໃຫ້ເຈົ້າມີຄວາມສຸກ ບໍ່ໃຫ້ເຈົ້າທຸກແນວນີ້ດອກ. ກໍໄດ້ ແຕ່ວ່າຂ້ອຍຂໍເວລາກ່ອນເດີ. ຖືວ່າເຈົ້າຕົກລົງນະເດີ. ເອີ ແຕ່ວ່າມື້ນີ້ເຈົ້າຊິພາຂ້ອຍໄປໃສ? ຂ້ອຍຊິພາເຈົ້າໄປບ່ອນມ່ວນໆ ບ່ອນທີ່ມີຄວາມສຸກພຸ້ນແຫຼະ. ຫ້ວຍ ເຖົ້ານີ້ໄປຮອດຈັ່ງໃດຫວາ ປານນີ້ຍັງບໍ່ທັນໄດ້ມານີ້. ໂອ້ຍ ເບິ່ງຊິໂທຫາກ່ອນ. ເປັນຈັ່ງໃດໂທຫາກໍບໍ່ຮັບນີ້. ໄປບໍ່ຈັກໂມງຈັກເວລາ ຈັກສະຜີພາກມັນພາໄປທົ່ວທີບໃດກໍບໍ່ຈັກ. ໃຜສົ່ງຫຍັງມານີ້? ໂທ້ ວ່າແດ່ນາ ປານນີ້ຍັງບໍ່ທັນມາ ມັນເປັນຈັ່ງໃດເບິ່ງ. ຂໍສົ່ງເຈົ້າພຽງນີ້ເດີ. ໂດຍໆ ບໍ່ເປັນຫຍັງ. ບາຍບາຍ. ຈະມາແຕ່ໃສ ເມື່ອຄືນໂທກໍບໍ່ຮັບ. ໂອ້ຍ ຂ້ອຍນອນເຮືອນຫົວໜ້າ ມື້ຄືນນີ້ເມົາແດ່. ເຈົ້າຊິມາຕົວະຂ້ອຍຢູ່ນີ້. ຂ້ອຍຊິຕົວະເຈົ້າອີ່ສັງ? ຕົວະເຈົ້າມັນໄດ້ອີ່ສັງ? ເຈົ້າບໍ່ຕ້ອງມາເວົ້າ ຂ້ອຍຮູ້ເບິດແລ້ວ. ເຈົ້າໄປນອນນຳອີພາກໂຕນັ້ນຫັ້ນ. ຊິນອນນຳຜູ້ໃດ? ກໍອີກຸ້ງຫັ້ນຕິ ປານນັ້ນມາເປັນສ່ຽວກັນ. ບອກໄປເລີຍເຈົ້າຫັ້ນ ເຈົ້ານາຍເຂົາກໍໄໝຫົວຫັ້ນ ຫາເລື່ອງຫາລາວໃສ່ຂ້ອຍໄດ໋ເຈົ້ານີ້. ຄັນບໍ່ເອົາຫຼັກຖານໃຫ້ເບິ່ງນີ້ ຄືຊິບໍ່ຍອມຮັບເນາະ. ນີ້ຕີຕາເບິ່ງນີ້. ເອີ ຂ້ອຍຍອມຮັບ. ປານນັ້ນວ່າເປັນສ່ຽວກັນ ສ່ຽວກັນ ສ່ຽວອີ່ສັງ ປິ່ນທ້ອງໃສ່ກັນ. ອັນນັ້ນກໍຂວາງ ຮູ້ຢູ່ວ່າເຂົາມີລູກມີເມຍ ກໍຍັງຢາກໄດ້. ເຈົ້າຊິເຊົາບໍ່ແຕ່ນີ້ໄປຫະ? ບໍ່ ຂ້ອຍບໍ່ເຊົາ. ໂອ້ ຄືຊິຕິດໃຈເຂົາແຮງເນາະ. ຄົນບໍ່ເຄີຍເປັນກໍເປັນ ຄົນບໍ່ເຄີຍດິ້ນກໍດິ້ນ. ເຈົ້າຊິເຊົາແລ້ວເຊົາເດີ ເຈົ້າຊິມາຈົ່ມຢູ່ນີ້. ບໍ່ ຂ້ອຍບໍ່ເຊົາ. ເອົາຊະບໍ່? ຊິຕີຂ້ອຍບໍ່? ຕີໂລດ ຕີໂລດ ຕີ ຕີໃຫ້ຕາຍໂລດ. ຂ້ອຍບໍ່ຢູ່ນຳເຈົ້າດອກ. ເອີ ໄປໂລດ ໄປຢູ່ນຳມັນ ຮັກກັນໄດ້ກໍໄປຢູ່ນຳມັນ. ໄປແມ້ຄຳພາ ໄປບອກເລີກລາວໃຫ້ມັນແຫຼະມັນທົ່ວ. ຂ້ອຍບໍ່ເຂົ້າໄປດອກ ມີແຕ່ເຈົ້າຫັ້ນເຂົ້າໄປຊະ. ເອີ ຄັນຊັ້ນຂ້ອຍຊິເຂົ້າໄປຜູ້ດຽວກໍໄດ້. ເຮັດອີ່ສັງ? ມີວຽກຊິເວົ້ານຳ. ຄັນບໍ່ມີວຽກ ຂ້ອຍບໍ່ມາຢຽບດອກ ເຮືອນຫຼັງນ້ອຍໆແນວນີ້. ຂ້ອຍບໍ່ມີຫຍັງຊິເວົ້າກັບເຈົ້າດອກ ເຈົ້າອອກໄປໄປ ຂ້ອຍບໍ່ຕ້ອນຮັບ. ຂ້ອຍເວົ້າແທ້ ຄັນເຈົ້າປະກັບຄຳພາຫັ້ນ ເຈົ້າຊິເອົາເທົ່າໃດ? ເຈົ້າຊິເອົາຈັກລ້ານ? 50 ລ້ານບໍ່? ຊິໂອນໃຫ້ດຽວນີ້ນີ້. ເຈົ້າເຊົາໂລດ ເຈົ້າຊິເອົາເງິນມາຟາດຫົວຂ້ອຍຫັ້ນ ຂ້ອຍບໍ່ແມ່ນຄົນໜ້າເງິນ. ໂອ້ 50 ລ້ານບໍ່ພໍໃຈ ເອົາ 100 ລ້ານບໍ່? ບໍ່ ຂ້ອຍບໍ່ເອົາ. ເຈົ້າຄິດດີໆ ຈັ່ງໃດຄຳພາກໍເບິດຮັກເຈົ້າແລ້ວ. ເຈົ້າເອົາເງິນນີ້ມາເຮັດເຮືອນເຮັດຊານຫຼັງໃຫຍ່ໆງາມໆ ບໍ່ດີກວ່າບໍ່? ຈະແມ່ນຈະໜ້າບໍ່ອາຍເນາະ ເມຍເຂົາບໍ່ທັນຕາຍຍັງມາຂໍຊື້ຜົວເຂົາ. ມັນແຊບແຮງແທ້ບໍ່ ອັນກິນຜົວໝູ່ຫັ້ນ? ຈັກແຊບບໍ່ແຊບແຫຼະ ຂ້ອຍມັກ ໄດ້ກິນຜົວເຂົາແລ້ວມັນແຊບມັນນົວ ແຕ່ວ່າ ຈະແມ່ນຊາດໜ້າບໍ່ອາຍ ບໍ່ຢ້ານກຳຢ້ານເວນບໍ່? ເວນກຳມັນເປັນແນວໃດ? ມັນບໍ່ໄດ້ຂີ່ຊ້າງສູບຢາມາດອກ. ຊິຖາມເທື່ອສຸດທ້າຍ ຊິເອົາເທົ່າໃດ ຄັນປະກັບຄຳພາຫັ້ນ? ຂ້ອຍບໍ່ສະອອນເງິນເຈົ້າດອກ ເຈົ້າອອກຈາກເຮືອນຂ້ອຍໄປດຽວນີ້ນີ້. ເອີ ດີ ຈັ່ງບໍ່ເປືອງເງິນ. ໂອ້ ຜົວເຂົານີ້ກິນແຊບກິນນົວເວີຍ. ສາທຸເດີ ຂໍໃຫ້ບາບກຳນຳທັນມັນແດ່ເດີ. ເອົ້າ ມາຄົບໝົດແລ້ວບໍ່ບັດນີ້? ມາຄົບໝົດແລ້ວ. ໂອ້ ມີແຕ່ວ່າຖືວ່າມື້ນີ້ນີ້ເປັນງານໝັ້ນໝາຍເນາະ ລະຫວ່າງທ້າວຄຳພາກັບສາວກຸເນາະ. ທ້າວຄຳພານີ້ບໍ່ທັນໄດ້ສ້າງຄອບສ້າງຄົວຕິ? ບໍ່ ບໍ່ທັນໄດ້ສ້າງຄອບຄົວ. ຍັງໂສດຢູ່ເນາະ. ຊິມາຕົວະມາຕົ້ມຄົນຂ້ອຍບໍ່ໄດ້ໃດ໋. ສອງຄົນເຈົ້າຮັກແພງກັນອີ່ຫຼີຕິ? ແມ່ນ ສອງຄົນເຮົາຮັກກັນອີ່ຫຼີ. ເອີ ຄັນວ່າຮັກແພງກັນກະເຂົ້າສູ່ພິທີເຮົາໂລດແລ້ວ. ເອົ້າ ຝ່າຍຊາຍໃສ່ແຫວນໃຫ້ຝ່າຍຍິງຕິ? ໃຫ້ຮັກໃຫ້ແພງກັນເດີ. ແມ່ນໃດ໋ ໃຫ້ຮັກໃຫ້ແພງກັນໃດ໋. ອ້າວ ຖືວ່າໃສ່ແຫວນໃຫ້ກັນແລ້ວ ກໍຖືວ່າເປັນການໝັ້ນໝາຍກັນຮຽບຮ້ອຍແລ້ວເນາະ. ບໍ່ມີໃຜຢາກຄັດຄ້ານອີ່ຫຍັງຕິ? ສອງຄົນເຂົາຮັກເຂົາມັກກັນ ເຂົາໝັ້ນໝາຍກັນນີ້. ຂ້ອຍນີ້ແຫຼະຊິຄັດຄ້ານ. ຜູ້ຊາຍຄົນນີ້ມັນເປັນຜົວຂ້ອຍ. ບໍ່ວ່າຕິ? ຈັ່ງວ່ານີ້ແຫຼະ. ແມ່ນຄວາມເຂົາບໍ່ຈັກ. ບໍ່ຮູ້ຄືກັນ. ບໍ່ແມ່ນ ຄຳພາບໍ່ແມ່ນຜົວເຈົ້າ. ບໍ່ແມ່ນຈັ່ງໃດນີ້ ນີ້ໆ ໃບທະບຽນສົມລົດນີ້ ນີ້ໆ ອ່ານເບິ່ງໂລດນີ້ ຄັນບໍ່ເຊື່ອ. ແມ່ນເດ້ນີ້ເນາະ. ແມ່ນເດ້ນີ້ ເບິ່ງ ເບິ່ງຫັ້ນ. ແມ່ນອີ່ຫຼີ. ເອົ້າ ເຖົ້ານີ້ເຈົ້າມີລູກມີເມຍແລ້ວ ເຈົ້າສະມາມາເຮັດແນວນີ້? ບໍ່ແມ່ນຫົວໜ້າຈ່ອຍ ອັນນີ້ໃບທະບຽນສົມລົດໂຕເກົ່າ. ເພິ່ນຢ່າຮ້າງກັນພໍແຮງແລ້ວ. ປະຢູ່ໃສ? ໃສລະໃບຢ່າຮ້າງຫັ້ນ? ຄັນມີເອົາມາໃຫ້ຂ້ອຍເບິ່ງເບິ່ງ. ແມ່ນໃດ໋ ໃສຄັນມີໃບຢ່າຮ້າງຫັ້ນ ເອົາມາໃຫ້ຂ້ອຍເບິ່ງເບິ່ງ. ບໍ່ມີແລ້ວໃບຢ່າຮ້າງ ແຕ່ວ່າໄດ້ປະກັນແລ້ວ. ບໍ່ມີໃບຢ່າຮ້າງ ມັນກໍສ່ຳບໍ່ໄດ້ປະແລ້ວ. ເຈົ້າໜ້າທີ່ ຈັບເລີຍ. ຈັບເລີຍ. ປ້າ ມີຮອດຫຼັກຖານ ຄລິບວິດີໂອກັບຮູບເພິ່ນນອນນຳກັນ ເພິ່ນຢູ່ນຳກັນ. ຈັບມັນໂລດຫັ້ນ ເກັ່ງແທ້ໆ ຈັບມັນ. ຈັບຂ້ອຍເຮັດຫຍັງ? ຂ້ອຍເຮັດຫຍັງຜິດ? ຈັບຂ້ອຍເຮັດຫຍັງ? ປ່ອຍຂ້ອຍ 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 ຂ້ອຍເຮັດຫຍັງຜິດ? ຈັບຂ້ອຍຈັ່ງໃດ? ເຈົ້າຫັ້ນຫຼິ້ນຜົວເຂົາບໍ່ຜິດຈັ່ງໃດ? ນີ້ແຫຼະເຂົາເອີ້ນທຳມິດສະຈານນັ້ນ. ບຸກຄົນຜູ້ໃດຖ້າມີຜົວມີເມຍແລ້ວ ຫາກໄດ້ເສບສົມກັບບຸກຄົນອື່ນ ຖືວ່າມີຄວາມຜິດໃນຂໍ້ຫາທຳມິດສະຈານ. ຫ້ວຍ ແມ່ນຄວາມເຈົ້າໜ້າທີ່ເພິ່ນລະຫັ້ນ. ກໍລະນີນີ້ຄູ່ທຳມິດສະຈານກໍຜິດຄືກັນເດ້. ເປັນຈັ່ງໃດກຸ້ງ ແຊບບໍ່ ກິນຜົວຄົນອື່ນຫັ້ນ? ຈື່ໄວ້ ຜົວຂອງຄົນອື່ນຫັ້ນ ເຖິງມັນຊິແຊບຈັ່ງໃດກໍຊ່າງ ຢ່າສູ່ໄປຮຽນເຮັດ ມັນຜິດ. ໂອ້ ເຈົ້ານີ້ບໍ່ດີເດີ ສາວກຸ້ງເດີ ເຖົ້າຄຳພາຄືກັນ. ຂ້ອຍຂໍປົດເຈົ້າອອກຈາກຫົວໜ້າສາຂາຮຸ່ງຈະເລີນເມືອງໂພນທອງ ນັບແຕ່ມື້ນີ້. ຮ້ານຮຸ່ງຈະເລີນຂອງຂ້ອຍນີ້ ບໍ່ເຫັນດີ ແລະກໍບໍ່ຍິນດີ ຊິເອົາຄົນຄືເຈົ້າມາຮັບໃຊ້ວຽກ. ຫົວໜ້າຈ່ອຍ ຂ້ອຍຂໍໂທດ ຂ້ອຍຊິບໍ່ເຮັດແນວນີ້ອີກ. ບໍ່ຕ້ອງມາເວົ້າ. ຂ້ອຍຂໍໂທດ ຂ້ອຍຊິບໍ່ເຮັດ. ໄປ ເອົາມັນໄປ ເຈົ້າໜ້າທີ່ ເອົາມັນໄປໂລດ. ຂ້ອຍບໍ່ໄປ. ຄົນຊົ່ວໆແນວນີ້ນີ້ ບໍ່ໄປ ຫຼິ້ນກິນຜົວໝູ່ນີ້. ບໍ່ໄປ. ເອົາໄປໂລດ ເອົາໄປໂລດ ເຈົ້າໜ້າທີ່ ເອົາໄປໝົດສອງຫັ້ນ. ຍ່າງໄວໆ ຢ່າສູ່ອືດອາດ. ໄປໆ ເອົາມັນໄປເຂົ້າຄຸກໂລດພວກນີ້ຫັ້ນ. ຄົນທີ່ປະພຶດບໍ່ດີ ມັນກໍຕ້ອງໄດ້ຮັບແນວບໍ່ດີແບບນີ້ແຫຼະ. ອ້າວ ສັນຍາແລ້ວ ລູກຄ້າ ກວດເບິ່ງເດີ. ເບິ່ງ ກວດເບິ່ງກ່ອນຕິ. ອັນ ຂ້ອຍຢາກແປງເນື້ອໃນໜ້ອຍໜຶ່ງ ແຕ່ວ່າໂດຍລວມນີ້ຂ້ອຍໂອເຄແລ້ວ ແຕ່ວ່າຂ້ອຍຢາກຕື່ມເນື້ອໃນ ຂ້ອຍໃສ່ໜ້ອຍໜຶ່ງໄດ້ບໍ່? ໄດ້ ໄດ້ ໄດ້. ເອົາ ແລ້ວກໍຊິຕື່ມໃສ່ເດີ. ມີແຕ່ວ່າເອົາຕາມນີ້ເນາະ ແລະຂ້ອຍນີ້ໂອເຄແລ້ວນີ້ ມີແຕ່ວ່າເຈົ້າປິ່ນມາ ແລະເອົາໃຫ້ຂ້ອຍເຊັນ ແລ້ວເຈົ້າເອົາໄປໃຫ້ຫົວໜ້າເຈົ້າກວດ ຄັນຫົວໜ້າເຈົ້າໂອເຄ ກໍໃຫ້ຫົວໜ້າເຈົ້າເຊັນເລີຍ ແລ້ວກໍຖືວ່າເລີ່ມງານໄດ້ເລີຍ. ໂອເຄ ໂອເຄ. ກໍຊິມີເທົ່ານັ້ນເດ້ ເນາະ. ໂອເຄ ໂອເຄເນາະ. ອ່ະ ກັບກ່ອນ ກັບກ່ອນ. ເອີ ໂອເຄ ໂອເຄ. ຈັ່ງໃດ ຮຽບຮ້ອຍຢູ່ບໍ່? ແລ້ວເດ້ຫົວໜ້າ. ຄັນຊັ້ນເອົາມາພີ້ ຊິເຊັນ. ແຕ່ວ່າເຂົາແປງເນື້ອໃນໜ້ອຍໜຶ່ງເດ້ຫົວໜ້າ. ໂອ້ຍ ຄັນໜ້ອຍດຽວຈັ່ງຫັ້ນບໍ່ອ່ານກໍໄດ້. ມາ ເຊັນເລີຍຊະ. ໂອ້ ມີແຕ່ວ່າອີກ 2-3 ມື້ນີ້ໄປເຈາະເບິ່ງໜ້າງານມັນແດ່ເດີ ບໍ່ຄືໆ. ໂອເຄຫົວໜ້າ ແຕ່ວ່າຂໍເບີກເງິນລ່ວງໜ້າແດ່ຕິ. ອູ້ ຕະຫຼອດ. ວ່າແຕ່ຊິເອົາໄປເຮັດຫຍັງເງິນ? ໂອ້ຍ ວັນເກີດນ້ອງເມຍຫົວໜ້າ. ນີ້ ເຈົ້າຈະມາເຮັດຈັ່ງຊີ້ ເຈົ້ານີ້ນິໄສບໍ່ດີເດ້. ແມ່ນແລ້ວນະ. ເອົ້າ ຊິມາເວົ້າໃຫ້ຂ້ອຍອີ່ສັງ? ຂ້ອຍເຮັດຫຍັງໃຫ້ເຈົ້າດຽວນີ້ຫັ້ນ? ກໍເຈົ້າເອົາຊ່າງອື່ນມາຕີເພດານແທນຂ້ອຍນີ້ແຫຼະ. ເອົ້າ ແນວເຈົ້າລະບໍ່ມາເຮັດຈັກເທື່ອ ໂທນຳກໍວ່າແຕ່ຄ່ານັ້ນຄ່ານີ້ຢູ່. ຂ້ອຍກໍຢາກໃຫ້ວຽກຂ້ອຍແລ້ວ ແຕ່ວ່າແທ້ເຈົ້າລະເຊີຍຢູ່. ຂ້ອຍຊິເຊີຍຢູ່ຈັ່ງໃດ? ມັນບໍ່ທັນໄດ້ຮອດກຳນົດເວລາ ກຳນົດເວລາ 5 ເດືອນພຸ້ນຕະວ່າ. ແຕ່ນີ້ມັນ 4 ເດືອນລະໃດ໋ ຄັນເຈົ້າມາເຮັດມັນກໍບໍ່ທັນຄືເກົ່າຫັ້ນແລ້ວ. ສູດຂ້ອຍນາ ວ່າແຕ່ຂ້ອຍເຮັດຫັ້ນ ຖ້າມັນບໍ່ທັນເວລາເຈົ້າກໍໄໝຂ້ອຍ. ແມ່ນ ບໍ່ແມ່ນວ່າຢູ່ຊື່ໆ ຊິເອົາຜູ້ໃໝ່ມາເຮັດແທນພວກຂ້ອຍຫັ້ນ. ເອົ້າ ຂ້ອຍກໍຢາກໃຫ້ວຽກຂ້ອຍມັນທັນຕາມກຳນົດເວລານີ້ແລ້ວ. ບໍ່ໄດ້ ຂ້ອຍຊິໄໝເຈົ້າ ເຈົ້າລະເມີດສັນຍາ. ຂ້ອຍໃຫ້ເຈົ້າເລືອກເອົາ ເຈົ້າຊິໃຫ້ຂ້ອຍໄໝດຽວນີ້ ຫຼືວ່າຊິໃຫ້ຂ້ອຍຟ້ອງສານ? ຄັນໃຫ້ຂ້ອຍຟ້ອງສານ ຈະເບິດຫຼາຍກວ່ານີ້. ເອົາສັນຍາໄປໃຫ້ເພິ່ນອ່ານເບິ່ງ ຄັນເພິ່ນບໍ່ເຂົ້າໃຈຫັ້ນ. ຂ້ອຍເຂົ້າໃຈຢູ່ສັນຍານີ້ ແຕ່ເຈົ້າບໍ່ມາເຮັດຕາມສັນຍາຫັ້ນເດ. ຂ້ອຍຢາກເຮັດຍາມໃດສຸດຂ້ອຍນາ ສັນຍາມັນກຳນົດ 5 ເດືອນພຸ້ນ. ຊິຈ່າຍມາດີໆ ຫຼືຊິໃຫ້ຟ້ອງ? ຖ້າຊັ້ນເງິນຕົວ 10 ລ້ານທີ່ຂ້ອຍໃຫ້ເຈົ້າໄປຊື້ອຸປະກອນຫັ້ນ ໃຫ້ເຈົ້າເອົາເລີຍຊະ ແລ້ວກໍແລ້ວກັນໄປເດີ. ບໍ່ໄດ້ ໂຕນັ້ນຂ້ອຍກໍຍຶດຕ່າງຫາກ ໂຕປັບໃໝນີ້ຕ່າງຫາກ. ໂອ້ຍ ທີ່ເຈົ້າກໍຕັ້ງຂີ້ສໍ້ອີ່ຫຼີເນາະ. ເອົາໃຫ້ກໍໃຫ້ ເລກບັນຊີຕົວເກົ່າຫັ້ນຕະວ່າ. ຖ້າຊັ້ນຂ້ອຍຊິໂອນໃຫ້ອີກ 10 ລ້ານລະພໍເດີ. ເອີ ຄັນໄດ້ອີກ 10 ລ້ານລະພໍ. ຫັ້ນເດີ ເດີ ຂ້ອຍໂອນໃຫ້ເດີ ນີ້ເດີ. ໂອເຄ ໄປໃຫຍ່ເມືອ. ໂອ້ຍ ຈະມີຂີ້ສໍ້ເນາະ ຄົນເຮົານີ້ກໍເນາະ. ໂອ້ ໄດ້ເງິນ 20 ລ້ານມາຟຣີໆ ມີແຮງຍາວເວີຍກູ. ແມ່ນໆ ຫົວໜ້າ. ເມືອ. ຫົວໜ້າ ເຈົ້າຄືບໍ່ເຮັດໃຫ້ເຂົາມັນແລ້ວວະ? ໂອ້ຍ ໃຫຍ່ເອີຍ ໂຕກໍຢູ່ນຳເຮົາດົນແຫຼະ ໂຕຍັງບໍ່ຈັກອີ່ສັງຊ້ຳບໍ? ເຮົາຊິເຮັດໃຫ້ມັນເມື່ອຍອີ່ຫຍັງ? ເຮົາກໍດຶງເວລາໄວ້ ເຂົາອົດບໍ່ໄດ້ ເຂົາເອົາຊ່າງໃໝ່ມາເຮັດ. ແນວນັ້ນບໍ່ຫົວໜ້າ? ເອີ ເຂົາອົດບໍ່ໄດ້ ເຂົາເອົາຊ່າງໃໝ່ມາເຮັດ. ເພິ່ນເອົາຊ່າງໃໝ່ມາເຮັດ ສະແດງວ່າເພິ່ນຜິດສັນຍາ ເຮົາກໍປັບໃໝເພິ່ນໄດ້. ແນວນັ້ນບໍ່ຫົວໜ້າ? ເອີ ແນວນັ້ນແຫຼະ ຫາກິນແບບງ່າຍໆໂລດ. ໂອ້ ຫົວໜ້ານີ້ຫຼ່ຽມສຸດຍອດເນາະ. ເອີ ມຶງຕ້ອງເຮັດນຳກູໂລດ. ເອົາໄປ. ໃຜໄດ້ໂທມາ? ໂອ້ ຈ່ອຍ ສີວິໄລ. ອາໂລ ສະບາຍດີ. ໂອ້ຍ ຍັງຄາບຸນບ້ານຢູ່ ແລ້ວບຸນບ້ານພຸ້ນເດີ ຈັ່ງຊິໄປເຮັດໃຫ້. ໂອ້ ທັນຢູ່ດອກ ທັນຢູ່ດອກ ບໍ່ຕ້ອງຫ່ວງ ທັນ ທັນ ທັນ. ເອີ ເທົ່ານີ້ກ່ອນເດີ ຄາວຽກ ຄາວຽກ ຄາວຽກ. ຈ້າງກູບໍ່ໄປເຮັດໃຫ້ມຶງດອກ ເງິນກູກໍໄດ້ພໍແຮງເດ້. ໄດ້ມາພົບຄົນງາມຊື່ສາວຈ່ອຍ ໂອ້ ສາວຈ່ອຍ. ໂອ້ ອາລົມດີແທ້ເນາະ. ໂອ້ຍ ທຳມະດາ. ເປັນຈັ່ງໃດ? ກູລຳຄານຈ່ອຍ ສີວິໄລນີ້ ໂທນຳເລີຍຢູ່ນີ້. ໂອ້ ເຂົາເອົາເງິນເຂົ້າມາ ເຂົາກໍໂທນຳແນ່ນແລ້ວ. ນັ້ນໆ ເວົ້າບໍ່ທັນໄດ້ສຸດຄຳ ໂທມາອີກແລ້ວນີ້. ໂອ້ ກູລຳຄານເດ້. ເອົ້າ ໄປຕັດສາຍເຂົາຖິ້ມເຮັດຫຍັງ? ກູລຳຄານນີ້ແຫຼະ ຊູຊີແຕ່ເຖິງ ໆ. ແລ້ວເປັນຫຍັງຄືບໍ່ໄປເຮັດໃຫ້ເຂົາມັນແລ້ວ? ຊິເຮັດຈັ່ງໃດ? ເງິນໂຕເຂົາໃຫ້ໄປຊື້ອຸປະກອນກໍເອົາມາກິນເບິດແລ້ວເດ້. ນັ້ນ ຫົວໜ້າ ຫາລາວຊິຫຼິ້ນແຜນເກົ່າອີກແລ້ວນີ້. ເອີ ກໍວ່າຊັ້ນແຫຼະ ດຶງເວລາໄວ້ ມັນທົນບໍ່ໄດ້ ມັນກໍເອົາຊ່າງໃໝ່ມາເຮັດເອງດອກ. ມື້ໃດມັນເອົາຊ່າງໃໝ່ມາເຮັດ ກໍເຂົ້າລັອກເຮົາ ກໍໄໝຫົວມັນອີກ. ປ້າ ຫົວໜ້ານີ້ໂກງໄດ້ໃຈອີ່ຫຼີ. ເຈົ້າຊິໂກງໃຜກໍຢ່າ ແຕ່ເຈົ້າຢ່າໂກງຄ່າແຮງງານຂ້ອຍໃດ໋. ໂອ້ຍ ຄົນຢູ່ນຳກັນ ໃຜຊິໄປໂກງກັນເນາະ. ເອົ້າ ຫົວໜ້າ ຈ່ອຍ ສີວິໄລມາລະ. ໂອ້ຍ ມາຈັ່ງໃດນີ້? ໂອ້ຍ ກໍມາຫາພວກເຈົ້ານີ້ແລ້ວ. ຄືບໍ່ໄປເຮັດໃຫ້ຈັກເທື່ອ ເພດານຫັ້ນ ມັນຊິກາຍກຳນົດເວລາໃດ໋ ມັນຊິບໍ່ທັນວຽກຂ້ອຍໃດ໋. ໂອ້ຍ ຊິເຮັດໃຫ້ດອກ ຊ່ວງນີ້ຍັງຄາວຽກຫຼາຍຢູ່. ໂອ້ຍ ເຈົ້າກໍຫາເວລາໄປເຮັດໃຫ້ຂ້ອຍແດ່ຕິ ເງິນຄຳຂ້ອຍກໍເອົາໃຫ້ແລ້ວ. ມີຄວາມຮັບຜິດຊອບແດ່ຕິ. ເອົ້າ ກໍຍັງວ່າຊິເຮັດໃຫ້ນາ ຊ່ວງນີ້ຍັງຄາ ຍັງຄາ ຍັງວ່າ. ຄັນຊັ້ນມື້ອື່ນເຈົ້າໄປເຮັດໃຫ້ຂ້ອຍໄດ້ບໍ່? ບໍ່ ບໍ່ ມື້ອື່ນຄາ. ມື້ຮືເດ ໄດ້ບໍ່ມື້ຮື? ມື້ຮືກໍຄາ. ເອົ້າ ຊິເຮັດຈັ່ງໃດຊັ້ນ? ຄັນຊັ້ນຂ້ອຍຊິເອົາຊ່າງໃໝ່ມາເຮັດເດີ. ສຸດນະ ເຮັດຈັ່ງໃດກໍເຮັດໂລດ. ເອີ ຄັນຊັ້ນເອົາຕາມນັ້ນເດີ. ສຸດ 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 ສຸດ. ຄັນເຂົາເອົາຊ່າງໃໝ່ມາເຮັດອີ່ຫຼີ ຊິເຮັດຈັ່ງໃດ? ໂອ້ຍ ມັນກໍເຂົ້າທາງເຮົາໂລດຕິ ມີແຕ່ຖ້າໄໝເອົາເງິນໂລດແຫຼະ. ຍອມຮັບ ສູໄດ້ໃຈອີ່ຫຼີ. ສະບາຍດີອ້າຍ. ສະບາຍດີ. ເປັນຈັ່ງໃດມາຈັ່ງໃດ? ນ້ອງແມ່ນຊ່າງລອນເດີທີ່ອ້າຍໂທຫາ. ໂອ້ ຊ່າງລອນທີ່ວ່າຊິມາເຮັດເພດານກັບຊິມາເຂົ້າໄຟຫັ້ນບໍ? ເຈົ້າ ແມ່ນແລ້ວ. ເຊີນເຂົ້າໄປໃນເລີຍ ເຂົ້າມາເບິ່ງເລີຍ. ໂອ້ ທີມງານເຈົ້າເບິດບໍ່ນີ້? ແມ່ນໆໆໆ ເບິດນີ້. ເຂົ້າໄປເບິ່ງຕິ ເຂົ້າໄປເບິ່ງຕິ. ເອົາໃຫ້ຄັກໆແດ່ໄດ໋ຊ່າງລອນເອີຍ. ເຊື່ອນ້ອງໂລດນະອ້າຍ. ຈັກໜ່ອຍຊິຄືຊ່າງຂ້ອຍຈ້າງມາຜູ້ເກົ່າຫັ້ນ ມື້ນັ້ນກະຄາ ມື້ນີ້ກະຄາ ຈັກໜ່ອຍກະຄາບຸນບ້ານ ຈັກໜ່ອຍກະຄາບຸນນັ້ນບຸນນີ້ ສຸດທ້າຍກະເລີຍບໍ່ມາເຮັດໃຫ້ຂ້ອຍ. ບໍ່ໄດ້ອ້າຍ ທີມງານເຮົາບໍ່ເປັນແນວນັ້ນ ທີມງານເຮົາເຮັດມາດຕະຖານໂລດ. ຈັ່ງໃດຈ້ອຍ ເຈົ້າຄືເຮັດແບບນີ້ກັບອ້າຍ? ເຮັດອີ່ສັງ? ກະເລື່ອງເພດານນີ້ແຫຼະ ສຳເອົາຊ່າງອື່ນມາເຮັດ. ແມ່ນ. ເອົ້າ ກະເລີຍເວົ້າກັນແລ້ວ ເຈົ້າວ່າເຈົ້າບໍ່ມີເວລາມາເຮັດ ໃຫ້ຂ້ອຍເອົາຊ່າງໃໝ່ມາເຮັດໂລດ. ເວົ້າກັນຕອນໃດ? ຂ້ອຍຊິໄໝຫົວເຈົ້າຫັ້ນ. ເອົ້າ ຊ່າງໃຫຍ່ຊ່າງເປັງຄືເວົ້າແນວນັ້ນ? ກະເລື່ອງພວກເຈົ້າເອງຕະຫວາ ວ່າບໍ່ມີເວລາມາເຮັດ ໃຫ້ຂ້ອຍເອົາຊ່າງໃໝ່ມາເຮັດຫັ້ນ. ເຈົ້າຊິເວົ້າຫຼາຍ ຂ້ອຍຊິໄໝເຈົ້າຫັ້ນ. ເຈົ້າລະເມີດສັນຍານີ້. ຂ້ອຍລະເມີດສັນຍາອີ່ສັງ? ສັນຍາມັນກຳນົດ 5 ເດືອນນີ້ ມັນຮອດ 4 ເດືອນແລ້ວ ເຈົ້າຍັງບໍ່ທັນເຮັດອີ່ສັງ. ມັນຊິທັນຊະບໍ ຄັນຊິຖ້າເຈົ້າຫັ້ນ? ທັນບໍ່ທັນກະຢ່ານະ ສຸດຂ້ອຍ. ຄັນຂ້ອຍເຮັດບໍ່ທັນ ເຈົ້າຈັ່ງໄໝຂ້ອຍ. ອັນນີ້ບໍ່ທັນໄດ້ຮອດກຳນົດສັນຍາ ເຈົ້າພັດເອົາຊ່າງໃໝ່ມາເຮັດແທນຂ້ອຍເດ້. ມັນ 4 ເດືອນແລ້ວ ຊິໃຫ້ຂ້ອຍຖ້າເຈົ້າ ມັນຊິຖ້າໄດ້ບໍ່? ຂ້ອຍກໍມີວຽກຂອງຂ້ອຍ. ສົມມຸດວ່າເຈົ້າມາເຮັດ ມັນເດືອນທີ 4 ແລ້ວ ອີກເດືອນດຽວເຈົ້າກໍຊິເຮັດແລ້ວຊະບໍ? ຂ້ອຍເບິ່ງພວກເຈົ້ານີ້ ມີເຈດຕະນາຊິໂກງຂ້ອຍ ຂ້ອຍເບິ່ງນີ້. ຈະໂກງບໍ່ໂກງແຫຼະ ເອົາຕາມສັນຍານີ້ແຫຼະ. ແມ່ນ ໄໝໂລດຫົວໜ້າ ໄໝມັນໂລດ. ໂອ້ ຊິໃຫ້ເອົາຕາມສັນຍາຫັ້ນແມ່ນບໍ່? ແຮ່ງດີ ຄັນເອົາຕາມສັນຍາຫັ້ນ ຂ້ອຍຊິໄໝພວກເຈົ້າອີກ ຄັນເອົາຕາມສັນຍາຫັ້ນ. ໂອ້ຍ ຕາຈ້ອຍຂີ້ແຫ້ງ ເຈົ້າຊິເອົາຫຍັງມາໄໝຂ້ອຍ? ເຈົ້າເປັນຜູ້ລະເມີດແທ້ ໆ. ແມ່ນ. ຈັກໃຜລະເມີດແລ້ວ? ເຈົ້າອ່ານເບິ່ງຄັກແລ້ວບໍ່ສັນຍາຫັ້ນ? ເຈົ້າຈັ່ງວ່າຂ້ອຍລະເມີດຫັ້ນ. ແຕ່ທີ່ແນ່ໆ ຂ້ອຍນີ້ວ່າພວກເຈົ້ານີ້ລະເມີດ. ຂ້ອຍຊິລະເມີດອີ່ສັງ? ສັນຍາມັນ 5 ເດືອນນີ້ ນີ້ມັນກຳລັງ 4 ເດືອນ. ໂອ້ຍ ຂ້ອຍເບິ່ງຄັກແລ້ວ ພວກເຈົ້ານີ້ອ່ານສັນຍາບໍ່ລະອຽດ. ແມ່ນຢູ່ວ່າສັນຍາລວມມັນກຳນົດ 5 ເດືອນ ແຕ່ມັນມີຂໍ້ປີກຍ່ອຍມັນອີກ. ມັນໄດ້ກຳນົດວ່າຂຶ້ນໂຄງ ກຳນົດ 1 ເດືອນ ພາຍໃນ 1 ເດືອນຕ້ອງຂຶ້ນໂຄງ. ຖ້າວ່າຂຶ້ນໂຄງບໍ່ແລ້ວ ຂ້ອຍມີສິດຍົກເລີກສັນຍາ ແລະກໍມີສິດປັບໃໝພວກເຈົ້າ. ບໍ່ເຊື່ອອ່ານເບິ່ງໂລດ. ເປັນໄປບໍ່ໄດ້ດອກ ສັນຍານີ້ຂ້ອຍເຮັດເອງກັບມື ຂ້ອຍບໍ່ໄດ້ລະບຸໄວ້ແນວນີ້ດອກ. ໂອ້ຍ ເຖົ້າສາຍໃຫຍ່ ເຈົ້າບໍ່ໄດ້ບອກຫົວໜ້າເຈົ້າບໍ່ ວ່າຂ້ອຍແປງໜ້ອຍໜຶ່ງເນື້ອໃນຂອງສັນຍາຫັ້ນ ໃນເວລາເຈົ້າພິມຫັ້ນ? ມັນແມ່ນບໍ່ໃຫຍ່? ແມ່ນ. ໃສ່ມາອ່ານເບິ່ງຫັ້ນ. ໂຕຄືບໍ່ບອກເຮົາ? ອ້າວ ຂ້ອຍກໍບອກເຈົ້າເດ້ຫົວໜ້າ ຕອນເອົາໄປໃຫ້ເຈົ້າເຊັນຫັ້ນ ເຂົາແປງສັນຍາໜ້ອຍໜຶ່ງ. ເຈົ້າຍັງຖາມຂ້ອຍວ່າສັນຍາໂດຍລວມຫັ້ນຍັງ 5 ເດືອນຄືເກົ່າບໍ່? ຂ້ອຍກໍວ່າ ອື ເຈົ້າກໍເຊັນເລີຍ ເຈົ້າບໍ່ອ່ານຊ້ຳ. ຄັນຊັ້ນເອົາມາພີ້ ຊິເຊັນ. ແຕ່ວ່າເຂົາແປງເນື້ອໃນໜ້ອຍໜຶ່ງເດ້ຫົວໜ້າ. ໂອ້ຍ ຄັນໜ້ອຍດຽວຈັ່ງຫັ້ນ ບໍ່ອ່ານກໍໄດ້. ມາ ເຊັນເລີຍຊະ. ອູ້ຍ ແນວເວົ້າບໍ່ລະອຽດເນາະ. ຈັ່ງໃດກໍຢ່າ ເຈົ້າຍັງຜິດຢູ່ເຖາະຈ່ອຍ. ຜິດອີ່ສັງອີກ? ຜິດນັ້ນແຫຼະ ເຈົ້າຊິປ່ຽນຊ່າງ ເຈົ້າບໍ່ແຈ້ງຂ້ອຍກ່ອນ. ພວກເຈົ້າຫຼົງວິນຍານແລ້ວບໍ່ດຽວນີ້? ແມ່ນຂອງເຂົາເດ້ຫົວໜ້າ. ຢ່າປາກມຶງຫັ້ນ. ມີຫຼັກຖານບໍ່? ຄັນມີຫຼັກຖານແລ້ວເອົາມາ ຢ່າສູ່ເວົ້າປາກເປົ່າ. ຢາກໄດ້ຫຼັກຖານບໍ່? ມີຢູ່ແລ້ວ ເພາະວ່າຂ້ອຍຮູ້ຢູ່ແລ້ວວ່າພວກເຈົ້ານີ້ຕ້ອງມາໄມ້ນີ້ ພວກເຈົ້າຂີ້ສໍ້ນີ້. ຂ້ອຍເຂົ້າໄປບອກເຈົ້າ ຂ້ອຍກຽມໄວ້ໝົດແລ້ວ ຂ້ອຍຖ່າຍຄລິບໄວ້ແລ້ວ. ບໍ່ເຊື່ອນີ້ ເອົາເບິ່ງ ຢ່າຊິທຸບໂທລະສັບຂ້ອຍຖິ້ມພໍ. ໂອ້ຍເນາະ ແຈ້ງຄັກແລ້ວບໍ່? ອັນນີ້ແຫຼະເຂົາເອີ້ນບາບບໍ່ແພ້ບຸນ. ເອົາມາໂທລະສັບຂ້ອຍ ຈົນໄດ້ຊິທຸບຖິ້ມ. ເອົາຈັ່ງໃດບາດນີ້? ທຳອິດນີ້ ຂ້ອຍວ່າຊິເອົາແຕ່ເງິນທີ່ຂ້ອຍຈ່າຍໃຫ້ພວກເຈົ້າໄປຊື້ອຸປະກອນນັ້ນຄືນ ແລ້ວຂ້ອຍຊິບໍ່ປັບບໍ່ໃໝພວກເຈົ້າ. ແຕ່ພວກເຈົ້າເປັນແນວນີ້ນີ້ ຂ້ອຍຊິໃໝໝົດໂລດ. ໂອ້ຍ ຊິເຮັດກັນປານນັ້ນທ່ອນຫົວໜ້າເອີຍ. ຂ້ອຍກໍຫາເຊົ້າກິນຄ່ຳ ຂ້ອຍບໍ່ມີເງິນໃຫ້ພວກເຈົ້າປັບເຈົ້າໃໝດອກ. ແມ່ນໆໆ. ແນ່ ຄືອ່ອນຍົວບາດນີ້. ບາງກີ້ນີ້ຄືຂະຫຍອງແທ້ບໍ່? ໂອ້ຍ ຂໍອ່ອນຂໍຍອມແດ່ຫົວໜ້າເອີຍ. ຄັນຫົວໜ້າໃໝຂ້ອຍຫັ້ນ ຂ້ອຍກໍບໍ່ມີແຫຼະ ພາລະຂ້ອຍຫຼາຍໆເດ້. ຄັນຊິໃໝກໍໃໝແຕ່ຫົວໜ້າເປັງຊະ ຂ້ອຍເປັນລູກນ້ອງ ຂ້ອຍບໍ່ຮູ້ເລື່ອງ. ເລື່ອງໃໝເລື່ອງຟ້ອງ ກໍຕາມສັນຍາຫັ້ນແຫຼ້ວ. ໃຜເປັນຄູ່ສັນຍາກັບຂ້ອຍ ກໍຜູ້ນັ້ນແຫຼະຮັບຜິດຊອບ. ມີແຕ່ວ່າຖ້າຮັບໝາຍສານໂລດ. ໂອ້ຍ ຂໍນຳແດ່ຫົວໜ້າເອີຍ ໃຫ້ນົບກໍນົບ ໃຫ້ຂາບກໍຂາບຫັ້ນແຫຼະ. ເຊົາໆ ພວກເຈົ້າບໍ່ຕ້ອງມານົບມາຂາບຂ້ອຍດອກ. ນີ້ແຫຼະເຂົາເອີ້ນຄົນບໍ່ສັດບໍ່ຊື່ ຄົນຂີ້ສໍ້ຕໍແຫຼ. ຄົນບໍ່ມີຈັນຍາບັນໃນອາຊີບທີ່ໂຕເອງເຮັດ ເຮັດຫຍັງມັນບໍ່ຈະເລີນດອກ. ໄປໆ ໜີໆ ພຸ້ນ ໄປພໍ້ກັນຢູ່ສານພຸ້ນອີກເທື່ອໜຶ່ງຫັ້ນ. ໄປໆ ອອກຈາກເຮືອນຂ້ອຍນີ້. ນີ້ແຫຼະ ຄົນບໍ່ສັດບໍ່ຊື່ມັນເປັນແນວນີ້ນີ້ແຫຼະ.